ສະບາຍດີຕອນເຊົ້າອີກເນາະ ເຮົາມາເລາະເບິ່ງອີກ. ມື້ວານນີ້ເພິ່ນປ່ອຍເຂື່ອນ ພີ່ນ້ອງເອີຍ ນ້ຳບັກແຮງໆ. ອັນນີ້ນ້ຳລົງແລ້ວເນາະ ນີ້ ນີ້ບັນຍາກາດຕອນເຊົ້າ ບັນຍາກາດຕອນເຊົ້າເດີ ບາດນີ້. ໂອ້ຍ ເປັນຫວັດເປັນໄອອີກ. ບັນຍາກາດຕອນເຊົ້າ ບໍ່ມີໃຜມາເລາະ ອາກາດເຢັນດີພີ່ນ້ອງ ນີ້ ອາກາດເຢັນດີ. ເຮົາມາຊົມໝອກຊົມວິວກ່ອນເນາະ ນີ້ ເຫັນບໍ່? ໂອ້ ນ້ຳຕົກຕາດ ນ້ຳຕົກຕາດເລາະ ຕາດເລາະເນາະ. ບັນຍາກາດພາກນັ້ນກະເປັນສະຖານທີ່ທ່ອງທ່ຽວໝົດເນາະ. ແຕ່ກີ້ມີຂົວຂ້າມໄປພຸ້ນເນາະ ແຕ່ວ່າເນື່ອງໃນນ້ຳຖ້ວມເນາະ ມັນກະເຮັດໃຫ້ເປ່ເພໝົດ ຈຶ່ງຂ້າມບໍ່ໄດ້. ໂອ້ ບັນຍາກາດ ບັນຍາກາດເດີ. ບັນຍາກາດໃນຍາມເຊົ້າໆແບບນີ້ເນາະ. ອັນນັ້ນແມ່ນຮ້ານອາຫານ. ບັນຍາກາດເຊົ້າໆແບບນີ້ ທຳມະຊາດກໍມີພີ່ນ້ອງ ທຳມະຊາດດີ ທຳມະຊາດ. ຜູ້ໃດຢາກໄປເລາະໄປຊົມກະມາໄດ້ເດີ ຕາດເລາະ ເມືອງສາລະວັນ ແຂວງສາລະວັນເນາະ. ນີ້ຈະມີ ຕາດນີ້ຈະມີອັນນະ ຢູ່ເທິງມັນມີສອງຕາດອີກເນາະ ກໍຈະຍາວຂຶ້ນໄປອີກ. ນີ້ເຮົາເລາະຕາມທຳມະຊາດຂອງພູຜາປ່າໄມ້ເນາະ. ໂອ້ຍ ພີ່ນ້ອງເອີຍ ອາກາດດີໆແບບນີ້ ຫາຢູ່ໃສໄດ້ເນາະ ທຳມະຊາດແບບນີ້ນະ. ບັນຍາກາດແບບນີ້ຫາຢູ່ໃສໄດ້ ມີແຕ່ຕາດເລາະຢ່າງດຽວເນາະ. ໂອ້ຍ ຕາດເລາະ ຕາດເລາະ. ເອົາ ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນເນາະ ເພາະວ່າພວກເຮົາຊິເດີນທາງຕໍ່. ຫວັງວ່າມື້ແລງຊິໄປອັນນ່າ ຕາດອີ່ຫຍັງເຂົາເອີ້ນ ຕາດເຍືອງບໍ ຊິເດີນທາງໄປຕໍ່ເນາະ. ເອົາ ສຳລັບຄລິບນີ້ເອົາໄວ້ສ່ຳນີ້ກ່ອນເນາະ. ຂໍຂອບໃຈຜູ້ທີ່ຊົມເນາະ. ຢ່າລືມກົດໄລກົດແຊເດີພີ່ນ້ອງ. ຝາກໄວ້ທັງຊ່ອງຢູທູບ ໜຸ່ມຄົນຈົນພາມ່ວນເນາະ. ນີ້ ຝາກໄວ້ເດີພີ່ນ້ອງເດີ.